ສະບາຍດີ ສະບາຍດີ ຊາວເຟສທຸກຄົນເດີ. ມື້ນີ້ມາຢ້ຽມຢາມເບິ່ງເປັດຢູ່ຫ້ອງຂະແໜງເຮົາ. ໃຫຍ່ໄວແລ້ວ. ໃຜສົນໃຈນີ້ລໍຖ້າເດີ ເດືອນໜຶ່ງ ທ້າຍເດືອນໜຶ່ງ ເດືອນສອງໄດ້ຂາຍແລ້ວເດ້. ມີປັດເຂດ ປັດກາບ ເປັດກາບ ເປັດເຂດ ເປັດກາບ ເວົ້າພາສາລາວເທິງພ້ອມ. ຫຼາຍບໍ່? ພາສາກຳມຸເຮົາແມ່ນປັດ ພາສາລາວວ່າເປັດ. ພາສາຝຣັ່ງ ອັນນີ້ລະເນາະ ເຂົາວ່າຊີວິດນັກສຶກສາຮຽນຂະແໜງລ້ຽງສັດ ຕ້ອງໄດ້ລ້ຽງເປັດລ້ຽງໄກ່ແນວນີ້ແຫຼະ ພໍ່ແມ່ພີ່ນ້ອງ. ເຖິງວ່າມັນຊິທຸກຊິຍາກຊິລຳບາກ ກໍຕ້ອງໄດ້ອົດຕ້ອງໄດ້ທົນ ຄືຄົນເກັ່ງ. ພັດທະນາມັນກໍຄືຄຽງຄູ່ກັບກະສິກຳນີ້ແຫຼະ ການພັດທະນາປະເທດຊາດ. ເອົາ ພໍສ່ຳນີ້ລະເນາະ ຊິໃຫ້ມາເບິ່ງອີກຟາມຕໍ່ໄປ. ອັນນີ້ຄືຟາມທີສອງເນາະ ເຈົ້າແມ່ ໂອ້ ເປັດສີຂາວ ນີ້ແຫຼະເຂົາວ່າເປັດກາບ. ເປັດກາບນີ້ມັນທັງແຊວຢູ່ເນາະ. ອັນນີ້ກໍຂອງຂະແໜງເນາະ ອັນນີ້ຂອງຂະແໜງ ແຕ່ວ່າເມື່ອກີ້ນີ້ແມ່ນຂອງສາຂາເຮົາ ຂອງນັກສຶກສາເຮົາ ກິດຈະກຳຂອງນັກສຶກສາ ແຕ່ວ່າອັນນີ້ຂອງລວມຂອງຂະແໜງໂດຍສະເພາະ. ມາເດີພີ່ນ້ອງ ມາເບິ່ງມາຊົມນຳກັນ ໃນການລ້ຽງເປັດລ້ຽງໄກ່. ຜູ້ໃດສົນໃຈກໍສາມາດຄອມເມັນຖາມໄດ້ເດີ ຫຼັກການລ້ຽງ. ເອົາ ອັນນີ້ກໍຄືຫຼັກການລ້ຽງງົວແບບຂັງເນາະ ຢູ່ໃນໂຮງຮຽນເຕັກນິກວິຊາຊີບແບບປະສົມແຂວງອຸດົມໄຊ. ອັນນີ້ກໍຂອງຂະແໜງເຊັ່ນກັນ. ປ້າ ງົວ ມີແຕ່ງົວຕຸ້ຍດີພີງາມໝົດເນາະ. ເບິ່ງແມ ມັນກິນເຟືອງແຮງ ໜ້າຮັກຂະໜາດ. ໃຈຮ້າຍແທ້. ຂ້ອຍກິນແມ່ລະ ກິນອີກ ກິນອີກ ເອົາ ກິນອີກ. ໂອ້ ໂອ້ ມັດຄໍຫວາ? ຮະ? ມັດຄໍຫວາ? ມັດຄໍ ອັນນີ້ຫວາ? ດຳແດງ ມັດຄໍມັນຂຶ້ນກໍຮ້ອນ. ປາຄຳນ້ອຍ ກິນແຊບບໍ່? ເຟືອງແຫ້ງ. ມື້ນີ້ມາສຳຫຼວດກວດກາ ມາຢ້ຽມມາຢາມໃນຟາມຂະແໜງຂອງເຮົາເດີພີ່ນ້ອງ. ມາສັກຢາປ້ອງກັນພະຍາດໃຫ້ງົວ. ກິນຫຼາຍໆເດີອີຫຼ້າ. ຮັກສັດກໍບໍ່ແຕກຕ່າງກັບຮັກຊີວິດ. ຂໍຢ່າສູ່ຄິດວ່າສັດບໍ່ມີຄຸນປະໂຫຍດຕໍ່ຕົວເອງ. ກ່ອນຊິສັກຢາຕ້ອງມັດໄວ້ກ່ອນ. ເອົາ ອາຈານສັກຢາຫຍັງມື້ນີ້? ເຂັມສະເຕັບ ເຂັມສະເຕັບເນາະ ຢາບຳລຸງອະ. ໝາກເຟືອງນີ້ໃຫ້ກິນຄັກເນາະອາຈານ. ໝາກ ມີເຟືອງໝາກ ມັນກໍມີເຟືອງພໍມາ ຖາມຢູ່ເມືອງລາ ເຂົາບໍ່ໃຫ້ເອົາແລ້ວ ຂໍກໍບໍ່ໄດ້ເນາະ ມີເຟືອງ. ຢູ່ບ້ານເຮົາລະກິນຈະນີ້ຄັກ ໂອ້ ມັນກາຍ ມັກມັນກາຍ ຮະ ຄັກກາຍ ກິນໃຫ້ຫຼາຍໆເດີ ກິນໃຫ້ຫຼາຍໆເດີ ໃຫ້ຕຸ້ຍໃຫ້ໃຫຍ່ໄວໆ. ໄດ້ລະ. ມື້ນີ້ຊິເອົາເຟືອງແຫ້ງມາໃຫ້ງົວກິນເນາະພີ່ນ້ອງ. ເອົາ ກິນຫຼາຍໆເດີອີ່ຫຼ້າ. ຝາກໄປທ້ອງໃສ່ອາທິດລະເຂັມ. ຢູ່ຫັ້ນກໍມີເດ້ ໄປມາເມັດກິນກອງໜຶ່ງ ອາທິດລະເຂັມ. ອີ່ຫຼ້າບໍ່ຢາກກິນ. ສັກວ່າຊິເອົາມາໃຫ້ ນັ້ນແຫຼະ ຜູ້ສັກໝົດກໍໄດ້. ມາເດີພີ່ນ້ອງ ມາເດີ. ງົວຈາກເມຍເມືອ. ກັບແມ່ນີ້ຢູ່ບ້ານເຮົາມັນຂາຍແຕ່ ໜັກເນາະ. ຕອນຍັງນ້ອຍນີ້ມັກຂີ່ເດ້. ຕອນໃຫຍ່ມາມັກສີດ. ຕອນໃຫຍ່ມານີ້ກໍເອົາຫຼິ້ນບໍ່ແທ້. ຢ່າເຮັດກັບງົວເດ້ ບາງໂຕນະປັບໃສ່ຂ້າງຫັ້ນແຫຼະ. ເປັນຫຍັງ? ງົວເຮົາຍັງສອງສາມໂຕ ຈັບຍາກ ຕາຍເປັນແທ້. ບໍ່ໄປ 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 ບໍ່ໄປ. ມີຫຼາຍ ໂອ້ຍ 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 ໂອ້ຍ. ທົບນີ້ ໂອ້ຍ ຂີ້ ແອບກຳລັງກາຍມື້ນີ້ນະ. ສຸພອນ ສັກຢາເດີ. ເອົາມາແລ້ວແມ່ ສັກໄດ້ຢູ່ ງົວຄວາຍ.